າບຸນອອກພັນສາເນາະ ບຸນອອກພັນສາຢູ່ວັດລາວທຳມະສັດຈະ ພີ່ນ້ອງ ຢູ່ເມືອງເຟສໂນເດີພີ່ນ້ອງ. ບຸນອອກພັນສາເພິ່ນກໍມີແຂກຄົນມາຫຼາຍມື້ນີ້ເນາະ ຢູ່ເມືອງເຟສໂນພີ່ນ້ອງ. ນີ້ແມ່ນທາງເຂົ້າປະຕູໂຂງຂອງເພິ່ນ ຢູ່ເມືອງເຟສໂນ ບຸນອອກພັນສາ ເພິ່ນກະມີຄົນມາຂາຍເຄື່ອງຂາຍຂອງ ຂາຍຂອງຢູ່ຂອງກິນເນາະພີ່ນ້ອງເນາະ. ແຕ່ວ່າຄົນໄປພາກຢູ່ໂຊນນັ້ນພຸ້ນຫຼາຍ ເກືອບຢູ່ກອງຕົ້ນໄມ້ເນາະພີ່ນ້ອງ ກອງຕົ້ນໄມ້ທາງພຸ້ນ. ແລ້ວກໍມີຄົນຂາຍເສື້ອຂາຍຜ້າ ຂາຍຂອງຢູ່ຂອງກິນ ຂາຍປູຂາຍປາ ຂາຍເປັດຂາຍໄກ່ ຂາຍຜັກຂາຍໝີ່ເນາະ ຄົບແລ້ວເນາະພີ່ນ້ອງ. ໄປໆໆ ເຂົ້າໄປເບິ່ງນຳກັນເນາະພີ່ນ້ອງເນາະ ວ່າເພິ່ນມີຫຍັງແດ່. ອັນນີ້ແມ່ນສາລາໂຮງທຳເພິ່ນເນາະພີ່ນ້ອງ. ເພິ່ນກຳລັງຟັງຄຳສັ່ງສອນຢູ່ເນາະ. ທຸກ ຫາກວ່າເພິ່ນໄດ້ຕົກທຸກ ຂໍໃຫ້ພົ້ນຈາກທຸກ, ຫາກໄດ້ເຖິງສຸກແລ້ວ ກໍຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ສຸຄະຕິເມືອງແມນແດນສະຫວັນ ສົມຄວາມມຸ່ງມາດປາດຖະໜາ. ຂໍໃຫ້ພວກເຮົານັ້ນຈົ່ງມີອາຍຸ ວັນນະ ສຸຂະ ພະລະ ທຸກທິພາລາຕິການ ໂດຍທົ່ວກັນທຸກທ່ານທຸກຄົນນັ້ນແດ່ກໍຂ້າເທີ້ນ. ຕໍ່ໄປຕັ້ງໃຈຮັບພອນເດີ ນິມົນນະທ່ານ ແລ້ວກໍທຽນນ້ຳຢາ ອະນິດຈາ ດຽວສັນນິດຈາກ່ອນ ອະນິດຈາວະຕາ ຢູ່ວັດ ເຫັນຢູ່ບ້ານເນາະ ຢູ່ວັດມື້ນີ້ພີ່ນ້ອງ ອາຫານກໍແມ່ນອາຫານ ເພິ່ນເຮັດເຝີເນາະ ມີເຝີເພິ່ນເອົາມາ ຮ້ານອາຫານ ມີເຝີມາຮັບໃຊ້ເນາະ ມາລ້ຽງພີ່ລ້ຽງນ້ອງມາໃນບຸນມື້ນີ້. ເຝີຫອມເປັນຕາແຊບ. ປາໂຕ ເຝີນີ້ເປັນຕາແຊບເດ້ນີ້. ອັນນີ້ເດ້ລະ ແຊບເດ້ເຝີ ແຊບເດ້. ແຊບ. ເປັນຕາແຊບ ເຜັດບໍ່ເຜັດບໍ່ແຊບ. ບໍ່ເຜັດບໍ່ແຊບເດີພີ່ນ້ອງເດີ ຕ້ອງໃສ່ເຜັດໆ ມັນຈັ່ງແຊບ. ນີ້ເພິ່ນມາເອົາເຝີເນາະ ໄປເບິ່ງໝໍ້ເຝີໃຫຍ່ດູພີ່ນ້ອງເນາະ. ກະທຽມ. ອັນນີ້ກໍໝ່ອງເພິ່ນ ແລ້ວກໍມາປຸງເນາະ ມີໝາກເຜັດ ໝາກຖົ່ວ ມີຄົບເນາະພີ່ນ້ອງ. ກິນຫຼາຍໆ ໂອ້ຍ ຢ່າຂໍບ່ວງຫັ້ນເນາະ. ໄດ້ເລີຍ. ເບິ່ງດູໝໍ້ເຝີນີ້ ຂາຍດີ ຂາຍດີ. ປາເຕີ ພີ່ນ້ອງ ໝໍ້ເຝີໃຫຍ່ ໄດ້ບຸນຫຼາຍໆເນາະ ມາເສີບເຝີ. ເຈົ້າພາບເພິ່ນເປັນຄົນເສີບ. ເຝີຖ້ວຍໃຫຍ່ເນາະ ໝໍ້ໃຫຍ່ເນາະ. ໂຄດພາງໆ ພີ່ນ້ອງ ນ້ຳໃສໆ. ອັນນີ້ຢູ່ວັດລາວທຳມະຈັດຈະ ບຸນອອກພັນສາພີ່ນ້ອງ. ເພິ່ນກໍມີຂອງກິນຢູ່ໃນ ແຕ່ວ່າສ່ວນຫຼາຍຄົນກໍຢາກກິນເຝີເນາະ. ຄ່ອຍໆ ໃຈເຢັນໆ ໃຈເຢັນໆ ບຸນບ້ານເຮົາ ບຸນບ້ານເຮົາ. ໄດ້ບຸນຫຼາຍໆເດີ ໄດ້ນຳກັນ ໄດ້ນຳກັນ ຜູ້ເຮັດກໍໄດ້ ຜູ້ກິນກໍໄດ້. ເພາະວ່າ ເພິ່ນຊິຂໍກິນສອງຈອກໄດ້ບໍ່ນີ້? ໄດ້ຫຼາຍຕ້ອງກິນສອງຈອກ ສາມຈອກກໍໄດ້ ສາມຈອກກໍໄດ້. ເພິ່ນເວົ້າກັນ ລົມກັນ ທ້າທາຍກັນວ່າຜູ້ແຊບ ຜູ້ຊິກິນສອງ ອໍເດີກໍມີເນາະ. ໂອ້ ຫອມຢູ່ໃນຈອກໝົດເລີຍເດີ. ເຕີມຕົວນັ້ນມາ ຄັນຫອມຢູ່ບ້ານເຮົາກໍໄດ້. ເຕີມມາ ຈອງເຈົ້າຍາວຈະກັບ ເພິ່ນກໍມາຂຸມເນາະ ກໍເອົາຢູ່ຂອງກິນ. ພຸ້ນແມ່ນເບື້ອງ ພຸ້ນແມ່ນເພິ່ນຂາຍເຄື່ອງຂາຍຂອງເນາະ. ຈັກໜ້ອຍໄປເບິ່ງເນາະພີ່ນ້ອງ. ພີ່ນ້ອງມາເບິ່ງ ເວລາ ມາເບິ່ງເພິ່ນຂາຍເຄື່ອງເນາະ. ມັນກຳລັງ ກາດເຢັນຈັ່ງຊີ້ ກຳລັງເລີ່ມເປັນດອກຫຼາຍໆ. ເພິ່ນຂາຍມີຜັກມີໝີ່ເນາະ ມີໝາກອຶ ໃຈ ມີໝາກອຶ ໝາກຖົ່ວດິນ ໝາກອຶ ໝາກຖົ່ວ ໝາກຖົ່ວດິນ ໝາກຖົ່ວພູ ມີຄົບເນາະ ໝາກຖົ່ວພູກໍມີ ຖົ່ວພູກໍມີ ໝາກຫອຍຫົວ ໂອ້ ກິນກັບຕຳໝາກຫຸ່ງ ຊະນິດ ຊະນິດກິນໂລດ ບໍ່ແມ່ນຊະນິດຈູບນີ້. ນີ້ 10 ດອນນີ້ ໝາກຫອຍນີ້ ໝາກຫອຍ ເອົາຕົ້ມແກະໄວ້ລຽບຮ້ອຍ. ໂອ້ ຫອຍກໍ ເຮັດຊຸບເຮັດຫຍັງ. ຊິເອົາຫຍັງນີ້? ເອົາປາກົດນັ້ນນະ. ໂອ້ ເອົາໄປເຮັດຫຍັງກິນບາດນີ້? ຂ້ອຍວາງໄວ້ໃສລະ ຂ້ອຍໃສ່ຖົງໃຫ້ລະ. ເອົາໄປເຮັດຫຍັງກິນປາກົດ? ເອົາໄປເຮັດໝົກ. ໝົກ? ເອີ ເຮັດໝົກ. ໂອ້ ໝົກແຊບໄດ໋ປາກົດນະ. ເອົາ ຂ້ອຍຫາໃສ່ຖົງໃຫ້ເຈົ້າ ຂ້ອຍໄປວາງໃສບາດນີ້ ເນາະ ປາກົດນີ້ ຂ້ອຍກໍບໍ່ເຫັນບາດນີ້. ຢາກໄດ້ພັນໜຶ່ງ ເປັນນົກ ນົກດຳ. ນົກດຳ. ນົກດຳນີ້ຊື່ແຊບ. ແມ່ນບໍ່? ຖົງເທົ່າໃດປາກົດຫັ້ນ? ປາກົດບໍ່ 15 ດອນ. ໂອ້ ເອົາຖົງໃໝ່ຫັ້ນນະ. ລົງໝ່ອງໄວ້ລະ ລົງໝ່ອງໄວ້ ລົງບ່ອນໄວ້ ແມ່ນຕົວນີ້ບໍ່? ໃສ່ໃຫ້ລາວຫັ້ນ ກໍລືມໄວ້ນີ້. ມີປາ ມີນົກເນາະ. ໂອ້ ບໍ່ແມ່ນຂອງເຈົ້າຕົວນີ້. ໂອ້ຍ ໂອ້ຍ ເອົາໄວ້ໃສຊັ້ນນະ? ເອົາ ກ່ຽວເອົາໄປເລີຍ ຈະໄດ້ມາຂາຍຕໍ່ເດ້ ຄືໄດ້ມາຂາຍຕໍ່ເດ້. ເອົາໄປໄວ້ເດີເຈົ້ານະ. ເບິດລະເດນີ້. ຈັກຂ້ອຍໃສ່ແລ້ວຂ້ອຍໄປໄວ້ໃສ ຍັງວ່າຂ້ອຍກໍຊອກຢູ່. ລົງໝ່ອງໄວ້ຊື່ດອກ. ເອີ ລົງບ່ອນໄວ້. ໃໝ່ຄືນນີ້ ອັນໂຕນີ້ ຫວ່າງສອງສາມມື້ຫັ້ນ ຕອນນັ້ນນະ. ໂອ້ ຕອນນັ້ນນະ ແລ້ວລົງຖົງ ນັ້ນ ຢູ່ພຸ້ນມີແລ້ວ ແມ່ນຖົງຜູ້ນີ້ດີ. ເອົາໄປໃຫ້ພຸ້ນ ລາວໄດ້ແລ້ວ. ເອົາໄປໃຫ້ເຈົ້າຄືນໄປໄດ້ນະ. ເອີຍ ກໍຊິໄດ້ສອງຖົງເນາະ. ລົງຖົງກັນພີ່ນ້ອງ. ໂອ້ ມ່ວນ ມ່ວນ ມ່ວນ. ອັນນີ້ເດ້ ເພິ່ນຂາຍຫຍັງອັນນີ້ນະ? ແມ່ນບໍ່? ເອີ ໝາກກະທັນ ໝາກນ້ອຍ ໝາກນ້ອຍ ອັນບ້ານເຮົາ ແຊບບໍ່? ອັນນີ້ຫວານ ເຮົາຢູ່ບ້ານເຮົາລະ. ໂອ້ ໝາກກະທັນກຸງເທບ ໝາກກະທັນລາວເຮົາ. ໝາກກະທັນລາວ. ເອີ ໝາກກະທັນ ອັນນີ້ຈີ້. ອັນນັ້ນເດ້ແມ່ນຫຍັງຊັ້ນ? ໝາກຫຍັງອັນນັ້ນ? ອັນນີ້ໝາກກະທັນ. ໝາກກະທັນຄືກັນ. ໂອ້ ມັນມີຫຼາຍລຸ້ນເນາະ. ສາວເຈັກຫັ້ນເດ້ ລາວໄປ ແມ່ຍ່າລາວກໍປູກຈົນລາວໄປຂາຍຕະຫຼາດ. ໂອ້ ຈື່ບໍ່ເຈັກ ເຈັກຫັ້ນນະ. ໂອ້ ແລ້ວທາງກຸງເທບ. ໝາກກະທັນ ເພິ່ນຂາຍໝາກກະທັນ. ນີ້ເພິ່ນກໍຂາຍຂຽບເນາະ. ສະບາຍດີ ເປັນຈັ່ງໃດ ໄດ້ຂາຍດີຢູ່ບໍ່? ໂດຍ ພໍໄດ້ຂາຍເນາະ. ພໍໄດ້ຂາຍເນາະ. ມື້ວານນີ້ໄປບ້ານແມ່ອ້ອຍບໍ່? ບໍ່ໄດ້ໄປເນາະ. ບໍ່ໄດ້ໄປຂາຍ. ໂອ້ ບໍ່ໄດ້ໄປ. ນີ້ເພິ່ນກໍຂາຍຈືນເນາະ ຈືນມັນ ຈືນໝາກກ້ວຍ ຂອງແຫ້ງ. ອັນນີ້ເພິ່ນກໍຂາຍກະເປົາເນາະພີ່ນ້ອງ. ສະບາຍດີ ສະບາຍດີ. ເປັນຈັ່ງໃດ ວານນີ້ໄປບ້ານແມ່ອ້ອຍບໍ່? ໄດ້ຂາຍບໍ່? ເຮົາບໍ່ໄດ້ໄປບ້ານແມ່ອ້ອຍ. ແມ່ນບໍ່? ບ້ານເອື້ອຍຂັນ. ໂອ້ ບ້ານເສັງ ຄົນຫຼາຍໄດ໋ຢູ່ຫັ້ນກະເນາະ. ບ້ານແມ່ອ້ອຍຄົນກໍຫຼາຍຢູ່ ກໍເຫັນເຂົາໂພສມື້ວານນີ້. ຖ້າພວກລຸງເສັງເຂົາຈະປິດ ມັນເຢັນແລ້ວກະ I might go to ຕູ້ອ້ອຍ but anyway ລາວກໍຂາຍຂອງເຮົາຢູ່ແລ້ວ ຕູ້ອ້ອຍຫັ້ນນະ that's why ບໍ່ໄດ້ໄປ. ໂອ້ ສະບາຍດີພໍ່. ສະບາຍດີ. ຂ້ອຍມາໄດ້ຫຼາຍມື້ແລ້ວຕົວະນີ້. ເອີ ເພິ່ນໄປທ່ຽວເອເຊຍ. ມ່ວນບໍ່? ໂອ້ຍ ມ່ວນຫຼາຍ ມ່ວນຫຼາຍ. ໂອ້ຍ ມ່ວນຢູ່ ມ່ວນຫຼາຍ. ຄິດຮອດຢູ່. ເມື່ອຍຫຼາຍ. ຄິດຮອດຢູ່. ເມື່ອຍຫຼາຍ. ຊິເອົາຫຍັງນີ້ອ້າຍ? ໂອ້ຍ ວ່າເບິ່ງ ເບິ່ງ ເບິ່ງ ຊິເອົາ ເອົາຫຍັງຊ່ອຍເພິ່ນ? ເອົາມາ ມາ ຊິຊື້ໃຫ້ປະ. ເອົາບໍ່? ຈ່າຍນຳກັນນະ. ເອີ ຊິເອົາເປັນຫຍັງເລີຍ? ຫຶ? ໂອ້ ເຜືອກແຊບເດ້ ເຜືອກ. ເພິ່ນກໍມາຊື້ເຜືອກຊື້ມັນເນາະ. ໄປເມືອງລາວບໍ່? ເມືອງລາວ ສິງກະໂປ. ໃຊ້ເອົາສົ້ມຜັກສ່ຽນນະ ຊື້ຊ່ອຍຖົງໜຶ່ງ. ຊື້ຊ່ອຍອັນໜຶ່ງ. ເອົາ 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 ຊື້ຊັອບປິງ. ເລາະໄປຊັ້ນລະ. ມາເບິ່ງ ມາເບິ່ງເພິ່ນນີ້ຂາຍຫຍັງເນາະນີ້. ຂາຍຫຍັງເນາະແມ່ຄ້າ? ມີແຈ່ ຈ່ວບອງ ແຈ່ວປາແດກ ຕົ້ມປາ. ນ້ຳຫວານວ່ານີ້ນະ. ເອີ ນ້ຳຫວານ ເອົາໄປອ້າຍ ຖົງລະ 10. ໂອ້ ນ້ຳຫວານມີຖົງ. ໄປໂຕຍສຸດນີ້ ວ່າຢາກສຸດແດ່ຕິ ສຸດໜຶ່ງ 10 ໜຶ່ງ. ເບົາຫວານຂຶ້ນ. ບໍ່ຂຶ້ນດອກ ກິນຈັກໜ້ອຍ. ແມ່ນບໍ່? ບໍ່ຂຶ້ນບໍ່? ເບົາຫວານບໍ່ຂຶ້ນກັບເຮົາກິນຂອງຫວານ ມັນຂຶ້ນກັບສຸຂະພາບເຮົາເອງ ເນາະ. ແຕ່ຄັນເຮົາບໍ່ກິນຫວານກໍບໍ່ໄດ້ ເຮົາເຖົ້າແລ້ວ ເນາະ. ເອີ ຕ້ອງໄດ້ກິນ ກິນເຂົ້າແລ້ວກໍຕ້ອງໄດ້ກິນຂອງຫວານ. ບຣາເດີບໍ່ໄດ້ມາມື້ນີ້ ໄປທາງໃດ? ອັນ ສິດນະ ໄປອັນວັດຕົວນັ້ນ ເພາະວ່າມີອັນພວກທີ່ວ່າພວກເຮວແຄນະ. ໂອ້ ເຂົາເຈົ້າມາອັນກວດເລືອດ ກວດຫົວໃຈອີ່ຫຍັງຟຣີນະ ເພິ່ນກໍເລີຍໄປຊ່ອຍ. ແມ່ນ ໆໆ ເພິ່ນມາສົ່ງຂ້ອຍ ຈັກໜ້ອຍບ່າຍໆ ເພິ່ນກໍມາຮັບເອົາ. ເອີ ຂາຍແໜມຂາຍຫຍັງເນາະ. ແໜມ ແໜມ ເອົາໄໝ? ຊິເອົາອັນນີ້ໄດ້ເທົ່າໃດລະອັນໜຶ່ງ? ອັນລະ 10 ອັນລະ 10. ຊື້ຊ່ອຍ ເອົາຊື້ຊ່ອຍ ໃຫ້ໄດ້ ໃຫ້ເຮັງເດີ ໃຫ້ໄດ້ຂາຍດີໆ ໃຫ້ໄດ້ ຂາຍ ຕື່ມຂະໜົມແໜບຊະໃຫ້. ໂອ້ຍ ສາທຸ. ເອີ ໃຫ້ຢູ່ດີມີແຮງ ນີ້ເພິ່ນຕື່ມຂະໜົມແໜບໃຫ້. ເຈົ້າ. ມີຢູ່ບໍ່ເງິນນີ້ເນາະ? ຊື້ແໜມເພິ່ນກໍຕື່ມມັນ ຕື່ມຂະໜົມໃຫ້ພໍ່ ຂະໜົມໃຫ້ອີກອັນໜຶ່ງ. ຂອບອົກຂອບໃຈ ຂອບໃຈຫຼາຍໆເດີ. ໂດຍ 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 ຢູ່ດີມີແຮງເຈົ້າຄືກັນ. ນີ້ກໍມາເບິ່ງເພິ່ນຂາຍໝາກເຜັດ. ຖົງຈະໄດ້ໝາກເຜັດອັນແມ່ຕູ້? 10 ດອນ. ໂອ້ຍ ພໍເອົາໄດ້ຖົງ 10 ດອນ. ຊິໄປຖາມເມຍກ່ອນ ວ່າລາວຢາກໄດ້ບໍ່ນີ້ນະ. 10 ດອນນີ້ເປັນຕາເອົາໄດ້ໝາກເຜັດນະ. ເອົາຫຍັງບໍ່ໄດ້ເລີຍ ກະຮອກ. ກະຮອກ. ກະຮອກດິນຫວາ? ບໍ່ແລ້ວ ກະຮອກແທ້ນີ້ແຫຼະ. ກະຮອກແທ້ມັນເປັນຈັ່ງໃດ ກະຮອກແທ້? ເຂົາຄົວແລ້ວຫວາ? ກະຮອກ ຮອກໄມ້ນີ້ແຫຼະ. ໂອ້ ຄົວກະຮອກໄມ້ ໂຕໃຫຍ່ນີ້ນະ. ເທົ່າໃດໂຕໜຶ່ງບໍ່? 25 ໂຕ 25 ດອນ. ໂອ້ ຄັນເຫັນຊິຍິງມາໃຫ້ເດີ. ຂ້ອຍເຫັນມື້ນັ້ນໂຕໜຶ່ງ ຍິງມັນບໍ່ໄດ້ ບໍ່ທັນ ມັນເຫັນເຮົານະ ໄປເລີຍ. ຕ້ອງໄດ້ຈອບ. ເອີ ຫົວສີໄຄ. ເຮົາຢາກໄດ້ຫັ້ນ ອັນນີ້ນີ້ແຫຼະ ນີ້ເນາະ. ເນາະ ແມ່ນຫຍັງອັນນີ້ນະ? ໝາກຖົ່ວ ໝາກຖົ່ວ. ຂອງໃຜລະນີ້? ຂອງເຈົ້າບໍ່? ຂອງໃຜກໍໄດ້ ນຳກັນວ່າຊັ້ນເພິ່ນວ່າ. ເພິ່ນວ່າສອງມັດ 5 ດອນ ກິນມັດດຽວກໍຍັງບໍ່ໝົດ. ເອີ ໂອ້ ນີ້ເພິ່ນມີຜັກເນາະ ອີ່ຕູ່ອີ່ຫຍັງນະ ມັນມີລະຢູ່ຫຼັງບ້ານ ມີຜັກອີ່ຕູ່ ມີໝາກຖົ່ວ. ອັນນີ້ກໍປາແຫ້ງເນາະ ປາແຫ້ງ ມີສົ້ມຜັກສ່ຽນ. ເອົາຕື້ ເອົາຊື້ ເອີ ສົ້ມຜັກສ່ຽນນະ ຂອງມັກນະ. ເອົາມາເບິ່ງແຖວນີ້. ອັນນີ້ແມ່ນໜັງພີ່ນ້ອງ ໜັງໄສ້ອົ່ວ ມີໄສ້ອົ່ວ ມີກະລາເປົາ ກະລາເປົາອີກພີ່ນ້ອງ. ໂອ້ ເພິ່ນໄດ້ຂາຍ. ສະບາຍດີ ສະບາຍດີ. ຈືນກ້ວຍເນາະ ຈືນກ້ວຍ ຈືນເຜືອກ. ມື້ນີ້ບໍ່ໄດ້ເຮັດປາຕັງໂກນະ ມີໄຂ່ ປາຕັງໂກ ໄດ້ຂາຍດີເນາະ. ບໍ່ໄດ້ເຮັດມາຫຼາຍມື້ນີ້ ບໍ່ໄດ້ເຮັດເນາະ. ເອົາ ອັນນີ້ເພິ່ນກໍຂາຍ ບໍ່ຮູ້ເຈົ້າຂອງຢູ່ໃສເນາະ ຂາຍຫວດຂາຍແອບເຂົ້າ ເອີຍ. ໃຜຢາກໄດ້ຫຍັງກໍມາວັດລາວທຳມະສັດຈະນີ້ ມີກາເຟ. ເປັນໃດ ສະບາຍດີ ຢູ່ດີມີແຮງ ເຫັນເຈົ້າຫ້າວຫັນດີ. ເອີ ເປັນຈັ່ງໃດມື້ວານຄົນຫຼາຍບໍ່? ຫຼາຍຢູ່ເດ້. ໂອ້ ໄປຢູ່ບໍ່ເຈົ້າກໍໄດ້? ຂ້ອຍບໍ່ໄດ້ໄປຈັກເທື່ອ ຂ້ອຍຊິໄປວັນເສົາຊິມານີ້ແຫຼະ. ເອີ ຫຼາຍ. ຂ້ອຍບໍ່ໄດ້ໄປເທື່ອ ວ່າຊິໄປຢູ່ ບໍ່ໄດ້ໄປ. ຄົນໄປຂາຍ ຄົນໄປຊື້ເນາະ ຊື້ເຄື່ອງເນາະ. ຊື້ມັນຮ້ອຍໜຶ່ງ. ອັນນີ້ເພິ່ນຂາຍ ມີໜໍ່ໄມ້ເນາະພີ່ນ້ອງ. ພີ່ນ້ອງເບິ່ງ ເພິ່ນມີໜໍ່ໄມ້ ມີປາ ນົກເຂົາ ໜໍ່ໄມ້ໃຫຍ່ເນາະ. ອໍ ອອກເດີ ຊື້ນົກເຂົາເມືອອອກ ນົກເຂົາກໍມີ ນົກເຂົາສົດໆ ນົກເຂົາບໍ່ແມ່ນນົກເຮົາ ສອງ ໂອ້ຍ ຊິໃສ່ເສື້ອ ຕ້ອງໄດ້ຊື້ຈຶ່ງເປັນນົກເຮົາ ດຽວນີ້ມັນເປັນນົກເຂົານະ ດຽວນີ້ຍັງນົກເຂົາຢູ່ ເອີ ແມ່ນເນາະ ເພິ່ນວ່າເຮົາຍັງບໍ່ທັນຊື້ ມັນເປັນນົກເຂົາຢູ່ວ່າຊັ້ນ ຄັນເຮົາຊື້ແລ້ວຈຶ່ງບໍ່ແມ່ນນົກເຂົາ ຄັນເຮົາຊື້ ອັນນີ້ມີສົ້ມເນາະ ສົ້ມປານ້ອຍ ມີໝາກເຂືອ ໝາກຫຍັງເນາະ ອັນນີ້ເພິ່ນຂາຍ ໂອ້ ຂາຍຕົ້ນໝາກສີດາ ຕົ້ນຄູນພີ່ນ້ອງ ຕົ້ນຄູນກໍມີຂາຍ ປະມານມາທາງນີ້ ຂາຍເສື້ອຂາຍຜ້າເນາະ brother ໄປໃສລະ ມີຂາຍເສື້ອຂາຍຜ້າ ເອົາເຝີວ່າ brother ກິນວ່າເຝີ ບໍ່ ບໍ່ໄດ້ກິນຊ້ຳ ມັນເບິດບໍ່? ບໍ່ ບໍ່ເບິດດອກ ກິນມື້ວານນີ້ແລ້ວ ຊິກິນແລ້ວ ມື້ຄືນ ອ້ອຍຢາ ມື້ຄືນຊິກິນ ມື້ນີ້ກໍປ່ຽນໃຈບໍ່ກິນ ກິນເຝີ ນີ້ເພິ່ນຂາຍເສື້ອຂາຍຜ້າເນາະ ຂາຍເພັດຂາຍພອຍນຳກັນ ປະມານເທົ່ານີ້ພີ່ນ້ອງ ຂອບອົກຂອບໃຈ.